ໂອ້ ພໍດີເຂົາເຈົ້າກຳລັງເທພື້ນ ເອົາລຸ້ນແບບລົດເຄນມາເລີຍເນາະ. ໂອ້ ສູງຍາວເລີຍເວີຍ. ນີ້ພາບບັນຍາກາດພາຍໃນເມືອງພີ່ນ້ອງ ຢູ່ໃນຂອບເຂດຂອງນະຄອນຫຼວງ ເຂດຕະຫຼາດເຊົ້າ. ມາເບິ່ງຕຶກລາງບ້ານຊ່ອງເພິ່ນ ດົນໆມາເທື່ອໜຶ່ງພີ່ນ້ອງເອີຍ. ໂອ້ ສະຫວ່າງໄສວສີວິໄລ ຕຶກກໍມີແຕ່ຫຼັງໃຫຍ່ໆ ເລີ່ມພັດທະນາໄປໜ້າສຳລັບ ສປປ ລາວ ພີ່ນ້ອງ. ໄປທາງໃດກໍເຫັນແຕ່ງານກໍ່ສ້າງ. ອັນນີ້ເພິ່ນເທຄອນກຣີດໃນທາງໃນບໍລິເວນຂອງຕຶກເພິ່ນຫັ້ນເນາະ ເປັນອັນໃດເຮົາກໍບໍ່ແນ່ໃຈ ສຳນັກງານອັນໃດອັນໜຶ່ງນີ້ແຫຼະ. ໂອ້ ພັດທະນາໄປເລື້ອຍພີ່ນ້ອງ ທາງ ສປປ ລາວ. ດົນໆມາເທື່ອໜຶ່ງກໍ ໂອ້ ຕຶກບັກຫຼາຍໆ ພຸ້ນອີກ. ກຳລັງເທພື້ນ. ໂອ້ ເທເວທີນີ້ກໍໄດ້ເລື່ອງຢູ່ເດ້ເນາະ. ຍ່າງໄປແຕ່ລະຈຸດແຕ່ລະຈຸດເລີຍ ຍິງລົງ ຍິງລົງ ຊຶບໆໆເລີຍພີ່ນ້ອງເອີຍ. ໃສ່ແບບໄອ້ໂຕເຄນຍິງນີ້ເນາະ. ໂອ້ ຄັກແທ້. ໂອ້ ແຕ່ວ່າເຂົາເຈົ້າຄືເທແບບສະຫຼັບກັນເນາະ ບໍ່ໄດ້ເທຕິດກັນ. ເທແບບເປັນຕອນເປັນຕອນໄປຫັ້ນເນາະ. ຫຼັງຈາກໃຫ້ມັນເຊບໂຕແຫ້ງດີແລ້ວ ຈັ່ງມາເທອີກໃນຊ່ວງຫວ່າງກາງມັ້ງ ຄິດວ່າຈະເປັນແບບປະມານນັ້ນ. ໂອ້ ຝົນກໍເລີ່ມລົງເມັດລະ ພະແນກປາດກໍປາດໄປນຳ ປາດຕາມຫຼັງ ຜູ້ເທກໍເທໄປ ຜູ້ປັ່ນໜ້າກໍປັ່ນໄປ. ເດ້ ຜູ້ນີ້ກຳລັງປາດໜ້າປູນ. ຈຸດທີ່ເຮົາຢືນຢູ່ນີ້ກໍຄືສະຖານີລົດເມຕະຫຼາດເຊົ້າພີ່ນ້ອງ. ພໍດີເຫັນມັນດາດຟ້າເພິ່ນຄືຊິອັນນັ້ນດີ ກໍເລີຍຂຶ້ນມາເບິ່ງວິວພາຍໃນຕົວເມືອງຂອງນະຄອນຫຼວງເຮົາ. ດຽວນີ້ເລີ່ມມີຕຶກນ້ອຍຕຶກໃຫຍ່ລຽງລາຍ ໂອ້ ຫຼາຍ. ຄວາມຈະເລີນນັບມື້ໄປໜ້າ. ສິນຄ້າຖືກ ແລະ ດີທີ່ສຸດໃນ 300 ໂລກ. ປັດຕິໂທ. ສາຍໄຟຟ້າອັນດັບໜຶ່ງທີ່ຊ່າງເລືອກ ມາດຕະຖານຄວາມປອດໄພ. ໂອ້ ຕຶກໂຕນີ້ຕະຫຼາດເຊົ້າຊັ້ນ 2. ບໍ່ວ່າແຕ່ຕຶກເດີພີ່ນ້ອງ ຖະໜົນຫົນທາງ ຄິວລົດຕ່າງໆ ກະພັດທະນາໄປຫຼາຍແລ້ວ ຢູ່ໃນຕົວເມືອງ. ຈຸດຂາຍປີ້ ທາງເຂົ້າລານຈອດລົດ ລານຈອດລົດຂອງຕະຫຼາດເຊົ້າພີ່ນ້ອງ ຢູ່ທາງດ້ານນີ້ກໍມີຄືກັນເນາະ. ມີປີ້ງເອັນ ປີ້ງເອັນ ທາງນີ້ກໍປີ້ງກ້ວຍ ກ້ວຍປີ້ງ ຢູ່ທາງເຂົ້າດ້ານໜ້າຕະຫຼາດ ຕະຫຼາດເຊົ້າເນາະ ຢູ່ທາງຂຶ້ນໜ້າຕະຫຼາດເຊົ້າ. ສ່ວນຈຸດນີ້ກໍລານຈອດລົດຄືກັນ ອີກດ້ານໜຶ່ງຂອງຕະຫຼາດເຊົ້າເນາະ. ສັງເກດເບິ່ງລົດພີ່ນ້ອງເອີຍ ແຕ່ລະມື້ແຕ່ລະເວັນນະ ຄົນທີ່ວ່າເຂົ້າມາວຽກມາກິດຈະການ ມີມາທຸລະກິດຕ່າງໆ ພາຍໃນຕົວເມືອງຂອງນະຄອນຫຼວງເຮົານີ້ກໍບໍ່ໜ້ອຍພີ່ນ້ອງເອີຍ ແຕ່ລະມື້ນະ. ເຮົາສັງເກດເບິ່ງລານຈອດລົດແຕ່ລະລານ ແຕ່ລະເດີ່ນກໍຮູ້ນະ. ຫຼາຍ ຈະເປັນລັກສະນະນີ້ທຸກມື້. ສັງເກດ ເພາະວ່າເຮົາມາເທື່ອໃດກະຈະເຫັນເຕັມຢູ່ຕະຫຼອດເວລາ ລານຈອດລົດແຕ່ລະລານຢູ່ໃນຂອບເຂດຕະຫຼາດເຊົ້ານີ້ເນາະ. ເອົາບັນຍາກາດພາຍໃນຕົວເມືອງຂອງນະຄອນຫຼວງວຽງຈັນມາໃຫ້ທຸກທ່ານໄດ້ຮັບຊົມໄປນຳພີ່ນ້ອງ. ປ່ຽນບັນຍາກາດໄປເລື້ອຍເນາະ ຢູ່ໃນຊ່ວງລະຫວ່າງທ້າຍເດືອນກັນຍາ ປີ 2025. ໂອ້ ທະນາຄານພີ່ນ້ອງ ທະນາຄານຮ່ວມພັດທະນາຂອງ KDB ເນາະ ຫຼັງບັກໃຫຍ່ເລີຍ. ໂອ້ ສຸດຍອດ. ໂອ້ ຟອດເພິ່ນເປີດໂຕໃໝ່ພີ່ນ້ອງ. ມີລູກຄ້າເຂົ້າຮ້ານເຕັມເລີຍ ສຳລັບຢູ່ທາງດ້ານໜ້າຂອງຕະຫຼາດເຊົ້ານີ້ເອງເນາະ ຊັ້ນລຸ່ມ. ຍ່າງອອກມາທາງດ້ານໜ້ານີ້ກໍບໍ່ທຳມະດາຄືກັນເດ້ ບໍ່ມີເວັ້ນເລີຍ. ໂອ້ ອັນນີ້ເປັນບ່ອນຈອດລົດຂອງສ່ວນຕົວເພິ່ນມັ້ງ ເພິ່ນກໍມີເຫຼັກຮາວກັ້ນໄວ້ເນາະ. ສ່ວນບໍລິການກ່ຽວກັບການເງິນນີ້ກໍໄປໃສກໍເຕັມພີ່ນ້ອງ. ຕູ້ກົດເງິນລັກສະນະນີ້ນີ້ເນາະ ມີທຸກແກ່ທຸກດ້ານກໍວ່າໄດ້. ມຸມນີ້ກໍອີກມຸມໜຶ່ງພີ່ນ້ອງ ເຫັນຕົວເມືອງໄດ້ສວຍງາມຄືກັນ ແຕ່ວ່າເສຍແຕ່ວ່າມັນຢາກຢູ່ຕ່ຳເກີນໄປ ບໍ່ໄດ້ຢູ່ສູງ ບໍ່ມີບ່ອນສູງໆຂຶ້ນ. ໃນປັດຈຸບັນນີ້ກະຕຶກທີ່ວ່າຫຼາຍສິບຊັ້ນນີ້ກະມີຫຼາຍຕຶກເດ້ພີ່ນ້ອງ ບໍ່ແມ່ນນ້ອຍໆ. ໃນປັດຈຸບັນນີ້ ການພັດທະນາ ບໍ່ວ່າຈະເປັນຖະໜົນຫົນທາງ ຫຼືວ່າຍວດຍານພາຫະນະ ລົດລາກໍນັບມື້ເພີ່ມຂຶ້ນ ແຕ່ລະປີແຕ່ລະເດືອນ ບໍ່ແມ່ນນ້ອຍໆ. ບໍ່ແມ່ນແຕ່ລົດໃຫຍ່ເດ້ພີ່ນ້ອງ ລົດຈັກກໍຄືກັນເດ້. ສະຖານທີ່ຮັບຝາກລົດຈັກນີ້ກໍມາເທື່ອໃດກໍເຕັມຕະຫຼອດເດ້ ຫຼາຍແຮງ. ຄລິບວິດີໂອນີ້ກໍສັ້ນໆ ພີ່ນ້ອງ ເອົາບັນຍາກາດພາຍໃນຂອບເຂດນະຄອນຫຼວງມາໃຫ້ທຸກທ່ານໄດ້ຮັບຊົມ ແຖວຕະຫຼາດເຊົ້າເນາະ ຕະຫຼາດຂົວດິນ. ແຖວນີ້ເພິ່ນກໍມີ ຈຸດນີ້ກໍເປັນທາງລົດເມດ່ວນຂອງ BRT ຄືກັນ ໃກ້ຈະໄດ້ນຳໃຊ້ແລ້ວແຫຼະພີ່ນ້ອງ. ໃກ້ຈະນຳໃຊ້ເປັນທາງການແລ້ວ ສຳລັບລົດເມດ່ວນ. ກະຄລິບວິດີໂອນີ້ກໍມີພຽງສ່ຳນີ້ພີ່ນ້ອງ ເອົາບັນຍາກາດ ປ່ຽນບັນຍາກາດໄປນຳ ສະຫຼັບສັບປ່ຽນກັນໄປ. ເອົາໄວ້ເຈີກັນໃນຄລິບຕໍ່ໄປພີ່ນ້ອງ. ສຳລັບຄລິບນີ້ ສະບາຍດີ.